ຮອດແລ້ວເນາະ. ຄືອັນນີ້ໃນຄວາມຄິດຂອງຂ້ອຍເນາະ ເລື່ອງໂທລະສັບນີ້ມັນບໍ່ສຳຄັນແລ້ວ ໃຫ້ສາວລອຍຕັດອອກຊະເດີ. ບໍ່ຕັດ. ອັນນີ້ໃນຄວາມຄິດຂ້ອຍ ແຕ່ວ່າໃນຄວາມຄິດເຈົ້າມັນກໍອີກຢ່າງໜຶ່ງ. ບໍ່ຕັດ. ຄົນຢາກໄດ້ກັບຄົນບໍ່ຢາກໄດ້ມັນຕ່າງກັນ. ຂ້ອຍນະ ຄືຂ້ອຍບໍ່ໄດ້ຢາກໄດ້ໂທລະສັບ. ເຈົ້າມີແລ້ວ. ເອີ ກັນແລ້ວ. ບໍ່ແລ້ວ ຂ້ອຍກໍຊິເອົາໄວ້ຖ່າຍຄລິບເດ້. ແບບຊີ້ນະ ເຈົ້າຄົນຢາກໄດ້ກໍຕັດບໍ່ໄດ້ ແຕ່ວ່າບໍ່ມີເງິນຊື້ ຊິໃຫ້ເພິ່ນຊື້ໃຫ້. ຂ້ອຍຕັດບໍ່ໄດ້. ເອີ ເພາະວ່າຖ້າມັນບໍ່ຈຳເປັນເພິ່ນກໍບໍ່ຢາກຊື້ໃຫ້ຫັ້ນນະ. ແຕ່ອັນນີ້ບໍ່ຮູ້ຈັກແຫຼະເນາະ ບ່າວບາງຄິດໄປເອງຫັ້ນນະ. ແຕ່ໃນຄວາມຈິງແລ້ວກໍບໍ່ຮູ້ຈັກເພິ່ນຊິຕັດສິນແບບໃດຫັ້ນນະ. ແຕ່ຖ້າວ່າມັນຈຳເປັນບໍ່ ກໍສາວລອຍກໍບໍ່ໄດ້ມີທຸລະກິດອີ່ຫຍັງ ໄດ້ມາກໍໜ້າຈະເປີດເບິ່ງຢູທົງຢູທູບ ຫຼິ້ນນົງຫຼິ້ນເນັດຄືກັນກັບທົ່ວໄປຫັ້ນແຫຼະ. ໃຜມີຄວາມຄິດເຫັນຈັ່ງໃດກໍສາມາດສະແດງຄວາມຄິດເຫັນໄດ້ເນາະ ທຸກຄົນເລີຍພີ່ນ້ອງ ທຸກຄົນເລີຍເດີ. ກໍຫຼາຍໆຄອມເມັນອັນນີ້ເນາະ ທີ່ເພິ່ນຄອມເມັນສະແດງຄວາມຄິດເຫັນມາເນາະ. ກໍບໍ່ແມ່ນຊິກິນບໍ່ໄດ້ນອນບໍ່ຫຼັບເດີ ບັດນີ້ເດີສາວລອຍເດີ ຢ່າໄປເຮັດຄືມື້ນັ້ນເດ້ ກິນບໍ່ໄດ້ນອນບໍ່ຫຼັບເພິ່ນວ່າ. ຮອດຍາມນອນກໍນອນ ຮອດຍາມໄປສົ່ງລູກກໍໄປ ຮອດຍາມກິນກໍກິນ. ຈ່ອຍຕາຍດີເດ້. ຈ່ອຍຫອມແຮງເຮົາຄືແຕ່ເກົ່າໂຍ. ແລ້ວ ແລ້ວວ່າຊະ. ເອົ້າ ສ່ຳນີ້ແຫຼະທຸກຄົນ ບອກເພິ່ນຮຽບຮ້ອຍແລ້ວເດີ. ບອກເພິ່ນຮຽບຮ້ອຍ ຈົບເຈືອແລ້ວບັດນີ້. ອັນນີ້ຄືບ່າວບາງບອກແລ້ວວ່າໃຫ້ເພິ່ນຊື້ເອງ ແຕ່ວ່າເພິ່ນກໍຍັງວ່າ ເຈົ້າວ່າແນວໃດກໍກິນເອງເນຍ. ຮູ້ນຳເຈົ້າ. ເວົ້າເອງ. ເອົາ ຂ້ອຍບອກເຈົ້າວ່າຊື້ເອງເດີ. ເຈົ້າເວົ້າ ເຈົ້າຊື້ເອງ. ເອີ ຂ້ອຍບອກສາວລອຍນີ້ໃຫ້ຊື້ເອງ ຂ້ອຍວ່າ ບໍ່ຕ້ອງໃຫ້ FC ເພິ່ນຊື້ໃຫ້ດອກ. ເພິ່ນກໍບໍ່ຮູ້ຈັກ ກໍມັນບໍ່ຈຳເປັນກໍບໍ່ຕ້ອງຂໍຫັ້ນນະ. ຄັນຂໍແລ້ວແບບມັນເຄີຍໂຕເນາະ. ຊິປະມານນີ້ ບອກເພິ່ນຮຽບຮ້ອຍເນາະ ແຕ່ວ່າເພິ່ນຊິຮ້າຍຫຼືວ່າບໍ່ຮ້າຍບໍ່ຈັກເດີ. ໄປໃສແຫຼະ? ເພິ່ນບໍ່ຢາກຟັງເພິ່ນນະ ຄັນບອກໄປຊີ້ ກໍຕ້ອງຮັບຟັງຫັ້ນແຫຼະສາວລອຍ ເພາະວ່າເຮົາມັນ ຟັງແລ້ວ ຊິວ່າແນວໃດ ໝົດແລ້ວ. ເອີ ກໍມາ ດຽວຕອນນີ້ກໍຊິມາຕໍ່ກັນຢູ່ທີ່ຫ້ອງນ້ຳເດີ. ແຕ່ກ່ອນກໍເຄີຍມີອ້າຍເພິ່ນມາຖາມຢູ່ວ່າເລື່ອງຫ້ອງນ້ຳນີ້. ໃຜຖາມ? ອ້າຍບ່າວລາວ ບ່າວນັ້ນເດ. ເອີ ເອົາ ສະບາຍດີ ແລ້ວກໍສະຫວັດດີພີ່ໆທຸກຄົນນີ້ເດີ ບັດນີ້ເດີ ກໍເປັນ EP 3 ເນາະ. ໄປ ດຽວຊິໃຫ້ເຈົ້າພາໄປຍ່າງເລາະເບິ່ງບ່ອນຫ້ອງນ້ຳຫັ້ນນະ. ຫ້ອງນ້ຳ. ເອີ ໄປໆ ດຽວ ຖືເກີບຢູ່ບໍ່ນີ້? ເອົາ ສະບາຍດີ FC ແດ່. ອັນນີ້ຄື EP 3 ເດີ ກໍຄືບໍ່ຮູ້ຈັກວ່າຫ້ອງນ້ຳນີ້ແຫຼະແມ່ນວ່າເພິ່ນໄດ້ງົບພໍແລ້ວບໍ່ ຫຼືວ່າຈັ່ງໃດເນາະ. ກໍຄືຈັ່ງໃດກະ ເພິ່ນວ່າຊິເຮັດຫ້ອງນ້ຳໃຫ້ແມ່ນບໍ່? ແມ່ນ. ໂອ້ ງົບທາງໃດແດ່ ອັນທີ່ເພິ່ນເຮັດຫ້ອງນ້ຳນີ້? ທາງ ໂອ້ ແບບມີຜູ້ຫຼັກຜູ້ໃຫຍ່ທາງໄທບໍ່ ຫຼືຢູ່ຕ່າງປະເທດພຸ້ນ? ຕ່າງປະເທດ. ໂອ້ ເອົາ ດີແລ້ວ ດີແລ້ວ. ເພິ່ນວ່າຊິເຮັດທາງໃດກໍ? ບໍ່ ເຮັດທາງນີ້. ໂອ້ ເຮັດທາງຫຼັງນີ້. ແມ່ນ. ເອີ ແລ້ວຊິປິ່ນໜ້າມາທາງພີ້ບໍ່? ແມ່ນ. ປິ່ນໜ້າທາງຕາເວັນອອກພີ້ບໍ່? ແມ່ນ. ອໍ ອັນນີ້ຄືບ່ອນເພິ່ນຈະສ້າງຫ້ອງນ້ຳເດີ. ເອີ ບ່ອນນີ້. ແມ່ນ. ອັນດິນເຈົ້ານີ້ຮອດພີ້ບໍ່? ຮອດແລ້ວ. ໂອ້ ຮອດພີ້ເລີຍ. ດິນເຈົ້າເອງ. ຢູ່ໃສລະຫຼັກແດນ? ເບິ່ງດູ ເບິ່ງຫຼັກແດນດູ. ອັນນີ້ບໍ່? ແມ່ນຕິນີ້? ແມ່ນ. ໂອ້ ຫຼັກແດນຢູ່ນີ້. ເອີ ດິນລຸງຂໍເດີ. ໂອ້ ຢູ່ບ່ອນນີ້ເດ້. ແມ່ນ. ໂອ້ ອັນນີ້ຄືບ່ອນເພິ່ນຊິເຮັດຫ້ອງນ້ຳເດີທຸກຄົນເດີ ເຮັດບ່ອນນີ້ເນາະ. ເອີ ຄັນເພິ່ນເຮັດຫ້ອງນ້ຳບ່ອນນີ້ກໍຄື ແຖວນີ້ກໍປູກຕົ້ນໄມ້ຕົ້ນກ້ວຍນີ້ກໍໂອເຄຢູ່ເນາະ. ເອີ ປູກແລ້ວ. ປູກເອງ. ຕອນຊຸມຂ້ອຍເຮັດຫ້ອງນ້ຳກໍຊິໝົດບໍ່ຫຼາຍດອກ. ອັນນັ້ນເຮັດເອງອັນນະ. ພໍ່ໃຫຍ່ເກິ່ງເປັນຢູ່ບໍ່ກໍ່? ແມ່ນແລ້ວ ມັນເປັນ ພໍທະເລກໍເປັນ. ເປັນກໍຕ້ອງໄດ້ຈ້າງເຂົາຄົນອື່ນ. ໂອ້ຍ ລະບ່າວເອງ. ບໍ່ໄດ້ຈ້າງ. ນະ ກໍນີ້ ຊ່ອຍກັນ ໃຄດີເພິ່ນຊ່ອຍ ເພິ່ນກໍເສຍເວລາເພິ່ນເນາະ. ໂດຍ ກໍຄືຄັນເພິ່ນຊ່ອຍກໍດີເນາະ ກໍຄືອັນນີ້ບ່ອນເພິ່ນຊິເຮັດຫ້ອງນ້ຳເນາະ. ເພາະວ່າໂຕນີ້ເດຊິໄດ້ມ້າງຢູ່ບໍ່ນີ້? ບໍ່ມ້າງກໍໄດ້ຕິເນາະ ເຮັດເປັນປະຕູເຂົ້າຫ້ອງນ້ຳເລີຍ. ປູກຜັກ ປູກຕົ້ນກ້ວຍ ຕົ້ນກ້ວຍນີ້ເຈົ້າບໍ່ຕ້ອງຫົດນ້ຳ ເຈົ້າປູກຍາມນີ້ມັນຕິດເລີຍ. ຫາມາປູກແລ້ວໄປຂໍນຳເຂົາໂລດ. ສົມມຸດເພິ່ນຊິເຮັດຫ້ອງນ້ຳບ່ອນນີ້ ເຈົ້າກໍປູກຕົ້ນກ້ວຍຂ້າງນີ້ ມັນກໍໂອເຄຢູ່ດອກ. ບ່ອນນີ້ເພິ່ນຊິເຮັດຫ້ອງນ້ຳເນາະ ກໍຄືບ່າວຫວ່າງເຂົ້າມາເບິ່ງຫັ້ນນະທຸກຄົນເນາະ. ຍາມເວລາໄປຫ້ອງນ້ຳຫ້ອງທ່ານີ້ເດ້ສະ ໄປທາງໃດ? ແລ່ນເຂົ້າປ່າພຸ້ນບໍ? ແມ່ນ. ແລ່ນເຂົ້າປ່າ. ເພິ່ນເປັນຫ່ວງແບບຢ້ານເຈົ້າເປັນຄືແຕ່ເກົ່າຫັ້ນນະ ຢ້ານເປັນລົມຊັກ ແບບໄປຖ່າຍໄປຫຍັງໄປຜູ້ດຽວເນາະ. ແມ່ນ. ແລ້ວຢ້ານແບບເປັນຢູ່ປ່າແລ້ວຊິຍາກ ປະມານນີ້ນະເນາະ. ແລ້ວເພິ່ນຊິມີງົບເຮັດຫ້ອງນ້ຳເນາະ. ເອົາ ອັນນີ້ແຫຼະທຸກຄົນເອີຍ ກໍຄືທາງສາວລອຍນີ້ແມ່ນວ່າຊິມີຂ່າວດີແລ້ວນີ້ເນາະ. ທາງອ້າຍເພິ່ນຄືຊິເປີດຮັບບໍລິຈາກໃຫ້ເພິ່ນຢູ່ເນາະ ເປີດຮັບສົມທົບທຶນສ້າງຫ້ອງນ້ຳໃຫ້ເພິ່ນຢູ່ເບິ່ງ ກໍຖືວ່າດີເລີຍນະ. ເພິ່ນຈຶ່ງຊິມີຫ້ອງນົງຫ້ອງນ້ຳເຂົ້າມານີ້ກໍສະບາຍເນາະ. ອັນນີ້ຈະເປັນທາງຫຼັງເຮືອນເພິ່ນເລີຍນີ້. ຢູ່ປະມານນີ້ເນາະ. ໂອ້ ເພິ່ນນອນຄັກອີ່ຫຼີເນາະ ລູກສາວເຈົ້າ. ໂອ້ຍ ຫຼັບຄັກອີ່ຫຼີເລີຍທຸກຄົນ. ລູກສາວເພິ່ນນອນຢູ່ເຮືອນ ແມ່ໄປນັ່ງຢູ່ກົກໄມ້ພີ້ ມາໄກກັນແທ້ໆ. ອັນໄມ້ກະດຶ້ງຢູ່ນີ້ເດ້ ເພິ່ນຊິເຮັດອີ່ຫຍັງອັນນີ້ຮະ? ເຮັດໄມ້ເສັ້ນບໍ່ ຫຼືວ່າເຮັດອີ່ຫຍັງ? ໄມ້ເສັ້ນ. ອໍ ຮະ ນີ້ແຫຼະເນາະ ກໍຄືວ່າວາງພາທຸກຄົນໄປເບິ່ງເນາະ ບ່ອນນັ້ນເພິ່ນຊິເຮັດຫ້ອງນ້ຳ ກໍຄືຊິເຮັດບໍ່ໃຫຍ່ຕິເນາະ. ເຮັດນ້ອຍໆ ສ່ຳຕຽງນີ້ບໍ່? ສ່ຳຕຽງນີ້ກໍໃຫຍ່ເຕີບເດ້ນີ້. ເຮັດນ້ອຍໆ ແມັດ 5 ຄູນ 2 ແມັດ ຜູ້ວ່າຈັກ. ສ່ຳນີ້ກໍພໍດີແລ້ວ ເຂົາ ສ່ຳຫ້ອງນ້ຳສາວແດງກໍໂອເຄແລ້ວ. ສ່ຳນັ້ນບໍ່? ຫ້ອງນ້ຳສາວແດງກໍປະມານສ່ຳຕຽງນີ້ແຫຼະ. ສ່ຳຕຽງ. ກໍຖືວ່າພໍໃຊ້ນະ ສ່ຳນະ. ເພິ່ນໄດ້ກໍດີ. ໄປເຮັດໂດຍໂທລະສັບເດ້. ຍັງມີແລ້ວຢູ່ເນາະ. ຊິແຕ່ຊື້ເອງຫັ້ນແຫຼະ ສາວລອຍເອີຍ ຫາເງິນຊື້ເອງແຫຼະເນາະ. FC ເພິ່ນກໍບໍ່ມີກັນເດ້ເນາະ. ຈັກຊິຂໍນຳໃຜ. ເຮົາຢ້ານວ່າມັນໜ້າຈະເກີນແບບ ມັນໜ້າຈະບໍ່ໄດ້ສຳຄັນປານໃດນະເນາະ ເລື່ອງໂທລະສັບນີ້. ເຈົ້າໃຊ້ເຈົ້າຊິມີຄ່າ ຄືວ່າຫັ້ນແຫຼະ ຄ່າເນັດ ຄ່າຫຍັງຕ່າງໆ ເຈົ້າຊິບໍ່ໄດ້ຢູ່ເດ້ ເຈົ້າຊິບໍ່ໄດ້ມານອນແບບຊີ້ຮະ. ລູກນອນປຶບ ເຈົ້າຊິໄດ້ໄປຫາຂຸດອັນນັ້ນຂຸດອັນນີ້ແຫຼະ. ເວົ້າເລື່ອງໂທລະສັບອັນນັ້ນເນາະ. ຄືບໍ່ຢາກນອນເນາະ. ອັນນີ້ບໍ່ມີໂທລະສັບ ຄ່ອຍນອນ. ນອນກ່ອນ. ໄອ້ເຈົ້າບໍ່ມີໂທລະສັບແລ້ວນອນກ່ອນ. ນີ້ແມ່ນເປັນກົນອຸບາຍຂອງການຈະໄດ້ໂທລະສັບນີ້ຈັກ ຮະ? ສົງໄສແຫຼະ ໄດ້ໂທລະສັບນອນຫຼິ້ນໂທລະສັບບໍ່ຈັກ. ບໍ່. ເຄີຍເຫັນເດັກນ້ອຍເນາະ ເຂົາໄດ້ໂທລະສັບເຂົາຕ້ອງນອນຫຼິ້ນເກມເດັກນ້ອຍອະ. ບໍ່ແລ້ວ ເຂົາບໍ່ຫຼິ້ນດອກ. ໂອ້ ຂອໂທດ ໂທດ. ພໍໄດ້. ລົດໄຟຟ້າໄປເສີຍແລ້ວ ລົດໄຟຟ້ານະ? ຢູ່ເຮືອນພຸ້ນ. ຮະ? ຕັ້ງເຮືອນໄວ້. ໂຢ ພາໄປເບິ່ງໄດ້ບໍ່ນະ? ໄປເບິ່ງ ເຈົ້າຢາກໄປ. ເອົາຂຶ້ນໄວ້ເລີຍ. ຂຶ້ນເອົາໄວ້ເລີຍ. ວ່າ ແລະເອົາໄປສົ່ງລູກເດ້ຊະ. ເອົາລົດຖີບນີ້ ໃນເຊື່ອວ່າເອົາລົດໄຟຟ້າວ່າຊັ້ນ. ລົດໄຟຟ້າກໍເອົາໄປ ລົດຖີບກໍເອົາໄປ. ໂອ້ຍໂຢ ມັນເສຍແລ້ວ. ເສຍອັນນີ້ຄືວ່າຂ້ອຍຫັນໃຫ້ມື້ນັ້ນເດ້. ມັນບໍ່ແນ່ນ ເຮັດແບບນີ້. ຈັ່ງໃດ? ມັນຕ້ອງໄດ້ຫັນຕົວນີ້ນຳບໍ່? ແມ່ນໆ ຕົວນີ້ມັນຈະຫຼຸດ ຫຼຸດອອກ. ອ່ານມານີ້ເດ້ ສະໄປລະ ນັ່ງແຕ່ເຫຼັກອັນນີ້ເນາະ. ໂອ້ຍ ມັນກະໝຸ່ນມາແລ້ວນະ ອ່ານມັນຍັງດີໆຍັງເນາະ. ແມ່ນ. ມີຫາເກັບມາໃສ່ໄດ້ລະ ຫັນນັອດ ຫາເກັບມາໃສ່ລະ ແບບຊີ້ແຫຼະ ເພິ່ນຍັງເອີ້ນວ່າຮັກສານະ ອັນນີ້ເພິ່ນບໍ່ເອີ້ນຮັກສາເດ້ນີ້. ເພິ່ນເພັງຢູ່ເຮືອນ. ນີ້ເຫັນບໍ່ ຊິເຈົ້າຕາກແດດ ເຫັນບໍ່ ສີມັນຕາຍ ສີມັນຕາຍລະຂີ້ຮ້າຍ. ເລີອາການລະໄຟຟ້າຫັ້ນຢູ່ເຮືອນ. ເອົາໄວ້ດີຂະໜາດເນາະ ເອົາໄວ້ຢູ່ກະເຫີນພຸ້ນນະທຸກຄົນ. ເອົາໄວ້ທາງເຮືອນຫັ້ນແຫຼ້ວ. ໂອ້ ໃຜຂີ່ກໍບໍ່ໄດ້. ໃຜຂີ່ບໍ່ໄດ້. ບໍ່ແອບເລີຍບໍ່ດຽວນີ້ຮະ? ພໍນີ້ ພໍແລ້ວ. ພໍແລ້ວ ເປັນແລ້ວ. ເປັນແລ້ວ ເປັນແລ້ວ ຊິແອບແນວໃດ? ບໍ່ຕ້ອງແອບເນາະ. ແອບຊິ. ແມ່ນຫຍັງແຫຼະສາວລອຍດຽວນີ້. ເອີຍ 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 ເອີຍ. ອັນນີ້ຄືຖາມເພິ່ນເນາະ ເລື່ອງຫ້ອງນ້ຳ ແລ້ວກະເລື່ອງລົດໄຟຟົງໄຟຟ້ານີ້ແຫຼະ ເອົາຂຶ້ນໄວ້ຢູ່ກະເທິງພຸ້ນນະ. ປາໂຕ ກໍສຸດຍອດຫຼາຍທຸກຄົນເນາະ ໃນການຮັກສາຂອງເພິ່ນ. ວານນີ້ບໍ່ໄດ້ຕາກຝົນບໍ່? ບໍ່ ຂ້ອຍເທິງເຮືອນ. ເອົາຂຶ້ນໄວ້ເທິງເຮືອນເລີຍ. ເຂົາບໍ່ໄດ້ຕາກຝົນຕາກເພິ່ນ. ດີແລ້ວເນາະ ເກັບຂຶ້ນໄວ້ຢູ່ເທິງເຮືອນພຸ້ນ ເພິ່ນໄວ້ຢູ່ພຸ້ນເນາະ ກໍຄືຊິເຫັນຢູ່ແລ້ວທຸກຄົນ. ເບິ່ງ ດຽວບ່າວຊູມໃຫ້ເບິ່ງ ເຫັນບໍ່ ຂຽວໆ ແມ່ນເລີຍ. ຢູ່ກະໄໜພຸ້ນເນາະ ເອົາໄວ້ດີຫຼາຍ. ຄືຊິບໍ່ໄດ້ຂີ່ບໍ່? ສົມມຸດຈະຢາກໄປຊື້ຂະຕົ້ມຂະໜົມໃຫ້ລູກ. ຂີ່. ເອົາລົງ. ຂີ່ແລ້ວເອົາລົງ ເພິ່ນເລີຍເອົາລົງເຮີແຫຼະ. ຜົວເຈົ້າແບກຂຶ້ນເລີຍຕິ ສ່ຳນັ້ນເນາະ. ປະມານນີ້ແຫຼະທຸກຄົນເອີຍເນາະ. ໃຜມີຄວາມຄິດເຫັນຈັ່ງໃດກໍສາມາດສະແດງຄວາມຄິດເຫັນມາໄດ້ເນາະ. ກໍຄືບ່າວບາງເຮົາມາຫາເພິ່ນ ແລະ ບ່າວບາງຖາມເລື່ອງເຮັດຫ້ອງນົງຫ້ອງນ້ຳນີ້ແຫຼະເນາະ. ໄດ້ເຫັນ FC ຫັ້ນແຫຼະເວົ້າເນາະ ບ່າວບາງກໍບໍ່ຮູ້ຈັກດອກວ່າເພິ່ນຊິເຮັດຫ້ອງນົງຫ້ອງນ້ຳເນາະ. ຄັນວ່າໃຜຢາກຮ່ວມເຮັດຫ້ອງນ້ຳນຳເພິ່ນເນາະ ກະຄືວ່າແຫຼະເນາະ ທາງອ້າຍເພິ່ນເນາະ ທາງອ້າຍໃຫຍ່ເພິ່ນພຸ້ນແຫຼະທຸກຄົນເນາະ. ມີແຕ່ສ່ຳນີ້ແຫຼະເນາະທຸກຄົນເນາະ. ມີແຕ່ແນວໃດກໍຂາຍເປັດຂາຍໄກ່ເຊີເດີ. ຊື້ໂທລະສັບຫັ້ນແຫຼ້ວ. ເປັດໄກ່ບໍ່? ໂອ້ຍ. ເອົ້າ ເວົ້າອີ່ຫຼີນີ້ ເວົ້າຄວາມຈິງແນ່ນີ້. ໂອ້ຍ. ເຫັນບໍ່? ຄັນຂ້ອຍບອກແລ້ວນາງລອຍຮ້າຍແລ້ວນີ້ທຸກຄົນ. ເພິ່ນແກ້ງອີ່ຫຍັງ ແກ້ງເບີມົງເບີໄມ້ ເສີມືຖືຂ້ອຍແລ້ວນີ້. ຕາຍຄັກບາດນີ້ ເຮັດຈັ່ງໃດ? ເທື່ອໜ້ານີ້ເພິ່ນຊິບໍ່ໃຫ້ມາຖ່າຍແລ້ວບໍ່ຈັກນີ້. ຖ່າຍ. ກໍຄືຊິເຮົາມາເບິ່ງຊີວິດແຕ່ເຈົ້າຫັ້ນແຫຼະເນາະ. ຄືອັນນີ້ໃນຄວາມຄິດຂອງຂ້ອຍເນາະ ເລື່ອງໂທລະສັບນີ້ມັນບໍ່ສຳຄັນແຫຼະ ໃຫ້ສາວລອຍຕັດອອກຊະເດີ. ບໍ່ຕັດ. ອັນນີ້ໃນຄວາມຄິດຂ້ອຍ ແຕ່ວ່າໃນຄວາມຄິດເຈົ້າມັນກໍອີກຢ່າງໜຶ່ງ. ບໍ່ຕັດ. ຄົນຢາກໄດ້ກັບຄົນບໍ່ຢາກໄດ້ມັນຕ່າງກັນ. ຂ້ອຍນະຄືຂ້ອຍບໍ່ໄດ້ຢາກໄດ້ໂທລະສັບ. ເຈົ້າມີແລ້ວ. ເອີ ການແລ້ວ ບໍ່ແລ້ວ ຂ້ອຍກໍຊິເອົາໄວ້ຖ່າຍຄລິບເດ້. ແບບຊີ້ນະ ເຈົ້າຄົນຢາກໄດ້ກໍຕັດບໍ່ໄດ້ ແຕ່ວ່າບໍ່ມີເງິນຊື້ ຊິໃຫ້ເພິ່ນຊື້ໃຫ້. ຂ້ອຍຕັດບໍ່ໄດ້. ເອີ ຊິໃຫ້ເພິ່ນຊື້ໃຫ້. ເພິ່ນນະມີເງິນຢູ່ບໍ່ເພິ່ນນະ? ບໍ່ແມ່ນວ່າບ່າວບາງວ່າເວົ້າເພິ່ນບໍ່ມີເງິນໄດ້ແຫຼະເນາະ ກໍຄືເພິ່ນຊິສາມາດຊື້ໃຫ້ໄດ້ບໍ່ເນາະ ເພາະວ່າຖ້າມັນບໍ່ຈຳເປັນເພິ່ນກໍບໍ່ຢາກຊື້ໃຫ້ຫັ້ນນະ. ແຕ່ອັນນີ້ບໍ່ຮູ້ຈັກແຫຼະເນາະ ບ່າວບາງຄິດໄປເອງຫັ້ນນະ ແຕ່ໃນຄວາມຈິງແລ້ວກໍບໍ່ຮູ້ຈັກເພິ່ນຊິຕັດສິນແບບໃດຫັ້ນນະ. ແຕ່ຖ້າວ່າມັນຈຳເປັນບໍ່ ກໍສາວລອຍກໍບໍ່ໄດ້ມີທຸລະກິດອີ່ຫຍັງ ໄດ້ມາກໍໜ້າຈະເປີດເບິ່ງຢູທົງຢູທູບ ຫຼິ້ນນົງຫຼິ້ນເນັດຄືກັນກັບທົ່ວໄປຫັ້ນແຫຼະເນາະ. ເມື່ອນັ້ນລະກໍເບິ່ງລູກລາວ ແລ້ວກໍຈົບສ່ຳນັ້ນແຫຼະ ຊີວິດລາວບໍ່ໄດ້ວຸ່ນວາຍກັບໃຜ. ເອົ້າ ໃຜມີຄວາມຄິດເຫັນຈັ່ງໃດກໍສາມາດສະແດງຄວາມຄິດເຫັນໄດ້ເນາະ ທຸກຄົນເລີຍພີ່ນ້ອງ ທຸກຄົນເລີຍເດີ. ກໍຫຼາຍໆຄອມເມັນອັນນີ້ເນາະ ທີ່ເພິ່ນຄອມເມັນສະແດງຄວາມຄິດເຫັນມາເນາະ. ກໍບໍ່ແມ່ນຊິກິນບໍ່ໄດ້ນອນບໍ່ຫຼັບເດີ ບັດນີ້ເດີ ສາວລອຍເດີ ຢ່າໄປເຮັດຄືມື້ນັ້ນເດ້ ກິນບໍ່ໄດ້ນອນບໍ່ຫຼັບ ເພິ່ນວ່າ. ຮອດຍາມນອນກໍນອນ ຮອດຍາມໄປສົ່ງລູກກໍໄປ ຮອດຍາມກິນກໍກິນ. ຈ່ອຍຕາຍອີ່ຫຼີເດ້ ຈ່ອຍຫອມແຮງເຮົາຄືແຕ່ເກົ່າໂຍ ແລ້ວວ່າຊະ. ເອົາ ອັນນີ້ແຫຼະທຸກຄົນ ບອກເພິ່ນຮຽບຮ້ອຍແລ້ວເດີ ບອກເພິ່ນຮຽບຮ້ອຍ ຈົບເຈືອແລ້ວບັດນີ້. ອັນນີ້ຄືບ່າວບາງບອກແລ້ວວ່າໃຫ້ເພິ່ນຊື້ເອງ ແຕ່ວ່າເພິ່ນກໍຍັງວ່າ ເຈົ້າວ່າແນວໃດກໍກີ້ໜຶ່ງນີ້? ຮູ້ນຳເຈົ້າ. ເວົ້າເອງ. ເອົາ ຂ້ອຍບອກເຈົ້າວ່າຊື້ເອງເດີ. ເຈົ້າບອກ ເຈົ້າຊື້ເອງ. ຂ້ອຍບອກສາວລອຍນີ້ໃຫ້ຊື້ເອງ ຂ້ອຍວ່າ ບໍ່ຕ້ອງໃຫ້ FC ເພິ່ນຊື້ໃຫ້ດອກ ເພິ່ນກໍບໍ່ຮູ້ຈັກ ກໍມັນບໍ່ຈຳເປັນກໍບໍ່ຕ້ອງຂໍຫັ້ນນະ. ຄັນຂໍແລ້ວແບບມັນເຄີຍໂຕເນາະ ຊິປະມານນີ້ ບອກເພິ່ນຮຽບຮ້ອຍເນາະ ແຕ່ວ່າເພິ່ນຊິຮ້າຍຫຼືວ່າບໍ່ຮ້າຍບໍ່ຈັກເດີ. ໄປໃສແຫຼະ? ເພິ່ນບໍ່ຢາກຟັງເພິ່ນນະ ຄັນບອກໄປເສຍ ກໍຕ້ອງຮັບຟັງຫັ້ນແຫຼະສາວລອຍ ເພາະວ່າເຮົາມັນ ຟັງແລ້ວ ຊິວ່າແນວໃດ ໝົດແລ້ວ. ກໍແມ່ນຢູ່ ເຈົ້າຮູ້ໝົດກໍໄດ້. ອັນນີ້ກໍບອກໃນມຸມມອງຂອງຂ້ອຍເນາະ ທີ່ມາຖ່າຍເຈົ້າ ບາງຄົນຊິບໍ່ເຂົ້າໃຈວ່າ ເອີຍ ບ່າວບາງໂຍະໃຫ້ແຕ່ລາວຂໍ ຢາກໃຫ້ແຕ່ສາວລອຍນີ້ຂໍນັ້ນຂໍນີ້. ບໍ່ດອກ. ອັນນີ້ຂ້ອຍບໍ່ໄດ້ບອກເດີ ລາວຢາກໄດ້ເອງແຫຼະ ອັນນີ້ເດ້. ຂ້ອຍຢາກໄດ້ເອງ. ຄືຂ້ອຍມາແກ້ຂ່າວ ບໍ່ແມ່ນມາແກ້ຂ່າວ ມາເວົ້າໃຫ້ຟັງເນາະ. ເຈົ້າໄດ້ເວົ້າຄັກນີ້ ຂ່າວ ໂອ້ຍ. ເອົ້າ ຂ້ອຍກໍເວົ້າຄັກແນ່ເດ້ນີ້ ຂ້ອຍມາບອກເຈົ້າວ່າ ມີຂວາງ ແກ້ຂ່າວ ແກ້ຂ່າວ. ວ່າຊິຂວາຍຂວາຍມາຊີ້ເດ້ ຟັງພາສາລາວບໍ່ເຂົ້າໃຈເລີຍເພິ່ນນີ້. ເຈົ້າ ເອົ້າ ເຂົ້າໃຈ. ເອົ້າ ດຽວມື້ໜ້າຈັ່ງຊິເຂົ້າມາໃໝ່ເດີສາວລອຍເດີ. ບອກໄວ້ສ່ຳນີ້ແຫຼະ ບໍ່ໄດ້ເປັນລົມຊອດລົມຊັກຕິບັດນີ້? ບໍ່. ເອົາ ບໍ່ໄດ້ຊັກ. ເອົາ ມື້ໜ້າພໍ້ກັນໃໝ່ເດີທຸກຄົນເດີ ກໍຊິໄດ້ກັບກ່ອນ. ຂະໜົມມາແຕ່ໃສ? ຊິມີເງິນຊື້ຂະໜົມ? ເພາະວ່າຢາກກິນຂະໜົມ ເຂົາຢາກໃຫ້ຊື້ເດີ. ໂອ້ຍ ເຈົ້າໃຫຍ່ປານນີ້ຊິຢາກກິນຂະໜົມຢູ່ ກໍເຫັນແຕ່ເດັກນ້ອຍຫັ້ນແຫຼະ. ເດັກນ້ອຍກໍບຸນເພັງແຫຼະ ຄັນວ່າຊັ້ນກໍໃຫ້ບຸນເພັງແຫຼະເປັນແມ່ເນາະ ແມ່ນລະວະ? ໂອ້ຍ ເຊົາກິນຂະໜົມແລ້ວ ຈະນັ້ນເປັນແຂ້ວແມງໃຫຍ່ເລີຍ. ເອົາວຽກແຖວ. ເອົາ ຖາມຫ້ອງນົງຫ້ອງນ້ຳ ແລ້ວກໍບອກເລື່ອງໂທລະສັບ ແລ້ວກໍຈົບໄປພຽງສ່ຳນີ້ເດີພີ່ນ້ອງເອີຍ.